ກໍບໍ່ມີ ກິນແຕ່ໜໍ່ໄມ້ ກິນແຕ່ແມງໄມ້ ກິນແຕ່ຄັນຄາກ ເຂົ້າກໍເຂົ້າຂີ້ມອດ. ຜູ້ໃດໂຊກບໍ່ດີນັ້ນຕາຍເບິດຢູ່ໃນປ່າຫັ້ນແຫຼະ. ລອດຕາຍມາໄດ້ກໍຫຼາຍຄົນຢູ່ ຜູ້ໃດມີບຸນຫັ້ນນະ ລອດຕາຍມາ. ພໍ່ຂ້າພະເຈົ້ານີ້ທົນບໍ່ໄຫວພີ່ນ້ອງ. ຄົນສະໜຸກເນາະ ມາຮຽນຢູ່ອາເມລິກາ ມາຮຽນຢູ່ເທນເນຊີ ຢູ່ ແມ່ນຫຍັງ ເຂົາຮ້ອງວ່າຟອດຄະນັອກ ຢູ່ເທນເນຊີແຖວນີ້ແຫຼະ ມາຮຽນ 3 ປີ ຕາຍລາວ ລາວທົນບໍ່ໄດ້ ມັນເອົາໄປຂັງໄວ້ຢູ່ໃຕ້ດິນ ບໍ່ເຫັນຟ້າເຫັນໝອກ ຢຽບນ້ຳແຊະໆຢູ່ ໜາວກະໜາວ ເອົ້າກະເອົ້າ ເໝັນກະເໝັນ. ຢູ່ໃນຂຸມອັນນັ້ນມີເກົ້າຄົນ 10 ຄົນ ຂີ້ຢູ່ຫັ້ນ ກິນຢູ່ຫັ້ນ ມັນຖິ້ມເຂົ້າລົງໄປ ກິນໄດ້ກະກິນ ກິນບໍ່ໄດ້ກະຢ່າຫົວມຶງ ລາວກະຕາຍ. ມັນເຮັດໂຫດຂະໜາດໃດ? ຈັ່ງວ່າຄືເວົ້າລຸງເວົ້າລະ ຖ້າຫາກວ່າລຸງກິນຕັບມັນໄດ້ ຄຶດເອົາຄວາມແຄ້ນນະ ແຕ່ວ່າລຸງຫາກມີຈິດໃຈເປັນຊາວພຸດ ຈິດໃຈແມ່ນມີມະນຸດສະທຳ ຈັ່ງຄວາມຄິດຄຽດແຄ້ນນັ້ນຈັ່ງເອົາອອກ. ລຸງເຮັດເທຣາປີເລື່ອງແກ້ໄຂບັນຫານີ້ນະ ໝາຍຄວາມວ່າເຮັດນຳບຸນ ເຮັດນຳສາສະໜາ ເຮັດນຳວັດນຳວາ ເຮັດນຳສັງຄົມ ເຮັດດີນຳສັງຄົມ ຄວາມເຈັບຄວາມປວດນີ້ມັນກໍອອກໄປ. ລຸງມາເວົ້າເລື່ອງໃຫ້ຄົນຟັງນີ້ ກໍໄດ້ລະບາຍອອກໄປສ່ວນໜຶ່ງ. ຖ້າລຸງຈະມາເກັບກົດໄວ້ນັ້ນ ລຸງອາດຈະຕາຍເອງ ສຸຂະພາບຈະບໍ່ດີເອງ. ເຫັນບໍ່? ກໍເປັນທາງອອກໃຫ້ລຸງໄດ້ມາລະບາຍຄືກັນ. ລູກຫຼານຊິເຂົ້າໃຈວ່າເວລາຕົ້ມນ້ຳນະ ປິດຝາມັນໄວ້ ເອົາກະບັ້ງໄມ້ໄຜ່ນີ້ມັດ ເອົານ້ຳໃສ່ເຕັມແລ້ວປິດຝາມັນ ເຜົາໃສ່ໄຟເບິ່ງດູ ມັນກໍສາມາດລະເບີດ ເປັນລະເບີດໄດ້ ເພາະມັນກໍເກັບກົດຢູ່ໃນນັ້ນ. ລຸງກໍຄ້າຍໆກັນນັ້ນແຫຼະ. ແມ່ນ ໜີມາຮອດຕ່າງປະເທດແລ້ວ ມັນມີສິດເສລີພາບ ລຸງກໍໄດ້ໃຊ້ໂອກາດສິດເສລີພາບນີ້ ໄດ້ມາເວົ້າຄວາມຈິງ ໄດ້ມາສື່ສານ. ແຕ່ກ່ອນເຮົາບໍ່ມີເຄືອຂ່າຍສື່ສານ ເຮົາມາຢູ່ຫຼາຍປີກໍຈິງ ແຕ່ວ່າການສື່ສານມັນຍາກ. ແຕ່ດຽວນີ້ມັນມີເຟສບຸກ ມັນມີຕິກຕັອກ ມັນມີຢູທູບ ມັນມີອິນເຕີເນັດ ເຮົາກໍຈຳເປັນໃຊ້ໂຕນີ້ມາເປັນອາວຸດ ມາເປັນເຄື່ອງມື ແລະ ມາເປັນເທຣາປີໃນການປິ່ນປົວໃຈເຮົາຄືກັນ. ໄດ້ເລົ່າສະທ້ອນຄວາມຈິງອອກມາ ໃຫ້ລູກຫຼານໄດ້ຮັບຟັງຮັບຊົມ. ນີ້ແຫຼະ ຄວາມໂຫດຫ້ຽມຂອງຜະເດັດການມັນຂະໜາດນັ້ນເດ້. ບໍ່ເຄີຍສອນນີ້ຂ້າຄົນເປັນພັກເປັນເບື່ອເດ້. ແລ້ວຍັງຊິມາເອົາຮູບປັ້ນມັນມາໄວ້. ຄັນເຫັນຮູບປັ້ນມັນຍາມໃດ ຂ້າພະເຈົ້າຢາກຕີນຖີບມັນລົງໂລດ. ຂ້າພະເຈົ້າບໍ່ນັບຖືມັນຈັກດີ້ ບັກນີ້ນະ. ບັກໄກສອນ ບັກສຸພັນນະວົງ ບັກທອງລຸນ ບັກສອນໄຊນີ້ ຂ້າພະເຈົ້າເບິ່ງມັນບໍ່ອອກ. ເຫັນມັນນີ້ຄືຕາຊິແຕກນີ້. ເພາະວ່າມັນເຈັບມັນປວດເຫຼືອເກີນ. ບໍ່ມີອັນໃດທີ່ຈະອະໄພມັນໄດ້ ພວກນີ້. ມັນເປັນພວກໂຫດຫ້ຽມ, ມັນເປັນພວກສາມານ, ມັນເປັນພວກຊາຕານ. ດັ່ງນັ້ນ ບັກປູຕິນກໍບໍ່ຕ່າງຫຍັງດອກ. ບັກປູຕິນໃນຕອນນີ້ນະ ມັນຕັ້ງໃຈຊິເຮັດສົງຄາມກັບຢູໂຣບ. ມັນຕັ້ງໃຈຊິຫຼອກອາເມລິກາ. ດຽວທ່ານທຳຮູ້ຈັກຄວາມຈິງ, ທ່ານທຳຈັດການມັນຄືກັນ. ຂ້າພະເຈົ້າຢາກເຫັນຕາທຳນີ້ຈັດການຕາປູຕິນນີ້ນະ. ມັນຊິຫຼົງໄປຮອດໃສ? ຄວາມຈິງມັນກຳລັງຊິປາກົດແລ້ວເດນີ້. ຕາທຳກຳລັງຊິຮູ້ຈັກວ່າປູຕິນຫຼິ້ນ, ຮູ້ຈັກວ່າປູຕິນຫຼິ້ນສໍ້, ປູຕິນລູບໜ້າ. ທຳກຳລັງຈະຈັດການແລ້ວ. ອາດຈະລົງໂທດ, ອາດຈະມອບອາວຸດໃຫ້, ອາດຈະເອົາທະຫານເຂົ້າລົບກໍໄດ້. ມັນປີ້ນໜ້າຫັນຫຼັງກັນທັນທີ ພີ່ນ້ອງ. ຄວາມຈິງຄືຄວາມຈິງນັ້ນແຫຼະ. ແຕ່ຂ້າພະເຈົ້າກໍນົບພະສາມື ວິງວອນສິ່ງສັກສິດໃນສາກົນນະໂລກນີ້ ໃຫ້ຜະເດັດການຈົ່ງຈິບຫາຍວາຍວອດ ແລະ ຂໍໃຫ້ພວກຮັກເສລີພາບ, ຮັກປະຊາທິປະໄຕ ຈົ່ງໝັ້ນຍືນ, ຈົ່ງຈະເລີນ. ປີໃໝ່ນີ້ໃຫ້ເບິດທຸກຄົນຈະມີແຕ່ຄວາມສຸກຄວາມຈະເລີນ, ໃຫ້ປະສົບແຕ່ຄວາມສຳເລັດ, ໃຫ້ຜາບແພ້ໝູ່ມານສັດຕູ, ໃຫ້ຜະເດັດການຈິບຫາຍວາຍວອດ. ຂໍໃຫ້ລູກຫຼານຈົ່ງມີແຕ່ຄວາມສຸກຄວາມຈະເລີນທຸກຄົນເດີ. ມື້ນີ້ກໍຈະເອົາພຽງເທົ່ານີ້. ລຸງບໍ່ຢາກເລົ່າໝົດ, ຄັນເລົ່າໝົດມັນສະເທືອນ. ເພາະປີໃໝ່ມາແລ້ວ ເຮົາບໍ່ຢາກເລົ່າຄວາມນີ້ອອກມາເບິດ. ຄັນເລົ່າອອກມາ ລຸງຈະບໍ່ມີຄວາມສຸກ. ໃຫ້ລຸງໄປທ່ຽວມີຄວາມສຸກກ່ອນເດີລູກຫຼານເດີ, ຈັ່ງຊິມາເລົ່າໃຫ້ຟັງ. ເພາະເລົ່າຕອນນີ້ຢ້ານເສົ້າໃຈ, ຢ້ານໄປບໍ່ມ່ວນເນາະ. ເອົາລະ ຂອບອົກຂອບໃຈຫຼາຍໆ ລູກຫຼານທຸກຄົນ ຢູ່ເຢັນເປັນສຸກ ຖືກຫວຍລວຍເບີ. ຂໍຈົ່ງອາຍຸໝັ້ນຂວັນຍືນ, ເຈັບຢ່າໄດ້ ໄຂ້ຢ່າມີ, ໂຊກດີທຸກຄົນ. Good night ລາຕີສະຫວັດ, ບາຍບາຍ. Bonne nuit, au revoir, ລາກ່ອນ.